ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນວິທີການດາວໂຫຼດເອົາໂປຣແກຣມທີ່ສາມາດດາວໂຫຼດເພງຈາກຢູທູບເນາະ, ຊິເປັນເພງວິດີໂອ ຫຼືວ່າ MP3 ຕາມໃຈເລີຍເນາະ. ສຳລັບຜູ້ທີ່ບໍ່ທັນຮູ້ ແລະ ເຂົ້າໃຈກ່ຽວກັບການດາວໂຫຼດເພງເນາະ, ໂປຣແກຣມນີ້ສາມາດດາວໂຫຼດເອົາທີ່ເພງຈາກຢູທູບ ໂດຍມັນຈະປ່ຽນເປັນ MP3 ຫຼືວ່າ MP4 ກໍແລ້ວແຕ່ຕາມໃຈມັກເນາະ. ເຂົ້າໄປເບິ່ງກັນເລີຍເນາະ. ປຶບ ນີ້ໂປຣແກຣມນີ້ເປັນໂປຣແກຣມດາວໂຫຼດເພງເນາະ, ສີເຫຼືອງໆນີ້ເນາະ, ສີເຫຼືອງໆຢູ່ເບື້ອງແຈຊ້າຍມືນີ້ເນາະ, ມັນຊື່ວ່າ Snaptube ເນາະ, ພາສາອັງກິດເນາະ. ເຮົາໄປກັນເລີຍ, ໄປເບິ່ງກັນເລີຍວ່າດາວໂຫຼດຈາກໂປຣແກຣມຫຍັງ. ເອົາເຂົ້າໄປ ໂດຍມີໂປຣແກຣມເວັບໄຊເນາະ, ໂປຣແກຣມເວັບໄຊເປັນໂປຣແກຣມ Google Chrome ຫຼືວ່າອິນເຕີເນັດກໍໄດ້ເນາະ. ໂຕນີ້ຂ້າພະເຈົ້າຈະພາເຂົ້າໄປທີ່ໂປຣແກຣມອິນເຕີເນັດເນາະ. ປຶບ ເຂົ້າໄປເນາະ, ມັນຈະເປັນແບບນີ້ເນາະ, ໜ້າຕາແບບນີ້. ໂຕນີ້ນີ້ເຮົາຈະຫາຈາກຢູທູບນີ້ Snaptube ນີ້ໄດ້ງ່າຍເນາະ. ພິມຊື່ເລີຍເນາະ, ທຳອິດພິມຊື່ Snaptube ເນາະ, ພາສາອັງກິດເນາະ, Snaptube ນີ້ເນາະ, ມັນຈະຂຶ້ນມາ ມັນມີຂອງຄອມພິວເຕີພ້ອມເນາະ, PC ນີ້ເນາະ, ແລ້ວກະມືຖືເນາະ. ມືຖືນີ້ເຮົາຈະເຫັນລິງຂອງເວັບໄຊມັນເນາະ ທີ່ເປັນໂຕນີ້ເນາະ. ເຮົາຈະດາວໂຫຼດເອົາໂຕທີສອງນີ້ເນາະ, ໂຕນີ້ ໂຕ Snaptube 45604562310 for Android ນີ້ເນາະ. ກົດປຶບເຂົ້າໄປເລີຍເນາະ, ຈະເຫັນໜ້າຕາແບບນີ້ເນາະ, Snaptube ນີ້ເນາະ, ສີເຫຼືອງໆນີ້ເນາະ. ແລ້ວເຮົາມາກົດທີ່ last version ນີ້ເນາະ, last version ນີ້ ໂຕນີ້ເນາະ, ໂຕ last version ນີ້ 45604562310 ນີ້ເນາະ. ກົດປຶບ ແລ້ວມັນຈະລິງເຂົ້າມາໂຕໂປຣແກຣມໂດຍຕົງເນາະ, Snaptube ສີເຫຼືອງນີ້ເນາະ. ແລ້ວເຮົາມາກົດທີ່ດາວໂຫຼດນີ້ເນາະ, ດາວໂຫຼດໂຕນີ້ເນາະ, ໂຕດາວໂຫຼດຟຣີນີ້ເນາະ, ດາວໂຫຼດຟຣີ 1273 ເມກາໄບນີ້ເນາະ. ກົດປຶບ ເອົາແລ້ວ ມັນຈະດາວໂຫຼດໃຫ້ໂດຍອັດຕະໂນມັດເນາະ. ນີ້ ມັນຈະເຫັນຂຶ້ນມາຢູ່ຂ້າງເທິງນີ້ເນາະ. ເຮົາເລື່ອນລົງມາເບິ່ງເນາະ, ມັນຈະໄລ່ເປີເຊັນຈົນຮອດ 100%. ຫຼັງຈາກເສັດສົມບູນແລ້ວ ເຮົາກໍກົດປຶບເຂົ້າໄປເລີຍເນາະ, ກົດປຶບເຂົ້າໄປ ແລ້ວເຮົາຈະຕິດຕັ້ງເນາະ. ຕິດຕັ້ງນີ້ເຮົາບໍ່ສາມາດຕິດຕັ້ງໄດ້ ແຕ່ວ່າເຮົາກົດຕັ້ງຄ່າໄດ້ເນາະ, ກົດປຶບຕັ້ງຄ່າເນາະ, ມັນຊິເດ້ງຂຶ້ນມາເອງເນາະ. ແລ້ວເຮົາເລືອກໂຕທີ່ເຮົາຈະຕັ້ງຄ່າມັນນີ້, ເລື່ອນລົງມາເນາະ, ເລື່ອນ ເລື່ອນ ຈະເຫັນແຫຼ່ງທີ່ໄມ່ຮູ້ຈັກນີ້ເນາະ. ເຮົາກົດປຶບບ່ອນຂີດວົງມົນຂາວໆນ້ອຍໆນີ້ເນາະ, ມັນຈະປຶບຂຶ້ນມາເປັນແບບນີ້, ເດ້ງຂຶ້ນມາເອງເນາະ, ໃຫ້ອະນຸຍາດຕິດຕັ້ງເທົ່ານັ້ນເນາະ. ແລ້ວເຮົາກໍກົດຕົກລົງມາເລີຍ, ຕົກລົງ ແລ້ວມັນຈະໃຫ້ຕິດຕັ້ງເນາະ, ກົດປຶບຕິດຕັ້ງໂລດເນາະ. ໂອເຄເນາະ, ແຕ່ໂຕນີ້ຂ້າພະເຈົ້າກົດຕິດຕັ້ງແລ້ວ. ຖ້າທ່ານບໍ່ທັນໄດ້ໂປຣແກຣມນີ້ລະ ຕ້ອງກົດຕິດຕັ້ງເລີຍເນາະ. ເຮົາຈະມາເບິ່ງໂຕທີ່ເຮົາຕິດຕັ້ງແລ້ວເນາະ, ມາເບິ່ງວິທີການນຳໃຊ້ການດາວໂຫຼດຕໍ່ໄປເນາະ. ກົດປຶບເນາະ, ເພາະວ່າຂ້າພະເຈົ້າມີແລ້ວເນາະ, ຕິດຕັ້ງໄວ້ແລ້ວ. ເຮົາຈະເຫັນໂປຣແກຣມຂຶ້ນມາໃນເຄື່ອງເຮົາເລີຍເນາະ, ມີ ຊິເປັນໜ້າຕາແບບສີເຫຼືອງໆແບບນີ້ເນາະ. ກົດປຶບເຂົ້າໄປເນາະ. ປຶບ ນີ້ ມັນຊິຂຶ້ນມາສະແດງແບບນີ້ເນາະ, ຂຶ້ນສະແດງມາແບບນີ້ ແລ້ວເຮົາກໍກົດໄປທີ່ໂຕຢູທູບເນາະ, ຊິເປັນ ຊິດາວໂຫຼດເອົາເພງຈາກຢູທູບນີ້ເນາະ. ກົດປຶບ ໂຕສີແດງໆນີ້ເນາະ, ຢູທູບນີ້ເນາະ, ເຂົ້າໄປໂປຣແກຣມມັນເລີຍ, ເຂົ້າໄປເວັບໄຊມັນເລີຍເນາະ. ແລ້ວເຮົາຈະ ຮັດໄດ້ຕາມໃຈເນາະ ຊິດາວໂຫຼດເພງຫຍັງ ຫຼືວ່າວິດີໂອຫຍັງກໍແລ້ວແຕ່ຕາມໃຈຕ້ອງການເນາະ. ນີ້ ຂ້າພະເຈົ້າຈະເຮັດຕົວຢ່າງໃຫ້ເບິ່ງກ່ຽວກັບການດາວໂຫຼດເພງ ຄືເນາະ ນັກຮ້ອງອົກຫັກເນາະ ນັກຮ້ອງອົກຫັກ. ເອົາ ໂອເຄ ເຮົາຈະເຫັນຂຶ້ນມາເນາະ ເອົາໂຕເຊບສົດນີ້ເນາະ ຂຶ້ນມາແລ້ວ ແລ້ວຈະເຫັນໂປຣແກຣມນີ້ເດັ່ງຂຶ້ນມາເນາະ ສີເຫຼືອງໆນີ້ເນາະ ມີກາໝາຍລູກສອນປິ່ນລົງເນາະ ໝາຍຄວາມວ່າເຮົາສາມາດດາວໂຫຼດໄດ້ເນາະ. ເຮົາກົດປຶບ ເອົາໂຕທີ່ກົດບາດໜຶ່ງເນາະ ກົດປຶບຂຶ້ນມາເນາະ ແລ້ວມັນຈະເດັ່ງຂຶ້ນມາໃຫ້ເລືອກແຕ່ລະໄຟລ໌ເພງເນາະ ເຈົ້າຊິເອົາເພງໃດ ອີງຕາມເນາະ ມັນຊິເປັນສອງອັນທາງເທິງນີ້ເນາະ ສອງອັນທາງເທິງນີ້ມັນຊິເປັນ MP3 ເນາະ MP3 128 ເມກເນາະ ແລ້ວກໍ MP3 ໂຕ 4 ເມກປາຍນີ້ ແລ້ວກໍລົງມາກະເປັນວິດີໂອເນາະ ວິດີໂອ ເຮົາກົດເອົາຕາມໃຈຕ້ອງການເລີຍເນາະ. ນີ້ຂ້າພະເຈົ້າຈະກົດໂຕທີ່ MP3 ນີ້ເນາະ ມາຟັງເບິ່ງເນາະ. ໂອເຄ ກົດປຶບ MP3 ນີ້ ໄຟລ໌ນີ້ມີຢູ່ແລ້ວເນາະ ໂຕນີ້ຂ້າພະເຈົ້າເຄີຍດາວໂຫຼດມາແລ້ວ ເຮົາກໍ ຖ້າຈະກົດກໍກົດເອົາໄດ້ເນາະ. ນີ້ ໂອເຄ ກົດກໍກົດ ໂອເຄ ກົດເອົາເລີຍ. ຫຼັງຈາກນັ້ນເຮົາກໍດາວໂຫຼດເອົາເລີຍເນາະ ກົດບ່ອນດາວໂຫຼດສີເຫຼືອງໆຢູ່ບ່ອນແຈມືນີ້ເນາະ ມັນຈະດາວໂຫຼດໃຫ້ເອງເນາະ. ປຶບເນາະ ກົດປຶບ ແລ້ວມັນຈະເດັ່ງຂຶ້ນມາໂຕນີ້ ເຮົາບໍ່ເຮັດຫຍັງມັນເນາະ ເຮົາເຫັນຢູ່ທາງລຸ່ມນີ້ເນາະ ລຸ່ມບ່ອນໂຕສີແດງໆຕິດຕັ້ງນີ້ເນາະ ອາດຈະໃນພາຍຫຼັງເນາະ ເອົາໂຕນີ້ ກົດເອົາໂຕລຸ່ມນີ້ເນາະ ປຶບ ມັນຈະອອກເອງ. ແລະ ເຮົາຊິເຫັນໄດ້ແນວໃດເນາະ ບ່ອນການດາວໂຫຼດເພງຂອງເຮົາ ເຮົາຈະໄດ້ເຫັນງ່າຍໆ ຄືເລື່ອນລົງມາເນາະ ເຮົາຈະເຫັນໂຕນີ້ເນາະ ເຊບສົດນີ້ເນາະ ມັນຄິດໄລ່ເປັນເປີເຊັນເລີຍເນາະ ການດາວໂຫຼດຂອງເຮົານີ້ໄດ້ຈັກເປີເຊັນ ເປີເຊັນເນາະ ໄລ່ໆໆໄປຕາມນັ້ນເນາະ. ສຳລັບວິດີໂອນີ້ກໍຄົງຈະເປັນປະໂຫຍດສຳລັບຜູ້ທີ່ຍັງບໍ່ທັນໄດ້ເປັນເນາະ ວິທີການດາວໂຫຼດໂປຣແກຣມ ການນຳໃຊ້ການດາວໂຫຼດເພງເນາະ. ບາງຄົນອາດຈະໄປດາວໂຫຼດເອົາຈາກຄອມກໍແລ້ວແຕ່ ແຕ່ວ່າອັນນີ້ແບບສະດວກງ່າຍໆເນາະ ບໍ່ຕ້ອງງໍຮ້ານໂຫຼດເພງເນາະ ເຮົາໂຫຼດເພງຈາກຢູທູບໄດ້ແບບງ່າຍໆ ມາໄວ້ໃນເຄື່ອງເລີຍເນາະ ຕາມສະບາຍເລີຍ ໂດຍທີ່ເຮົາບໍ່ມີເງິນ ເຮົາກະສາມາດເຂົ້າໄປຟັງເພງໄດ້ໃນມືຖືງ່າຍໆ. ຂອບໃຈສຳລັບການຮັບຊົມ ແລະ ຕິດຕາມ ກົດຕິດຕາມທາງຢູທູບໃຫ້ຂ້າພະເຈົ້າແດ່ເດີ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າ ໂດຍກົດຊັບສະໄຄຣບ໌ທີ່ນີ້ເນາະ ໂປຣໄຟລ໌ຢູທູບຂອງຂ້າພະເຈົ້າກໍຄົນບ້ານນອກເນາະ ITL ນີ້ເນາະ ກົດຕິດຕາມໃຫ້ແດ່ ກົດຕິດຕາມ ຕົວຢ່າງເນາະ ການຕິດຕາມ ເຂົ້າໄປທີ່ນີ້ ແລ້ວກົດໄປທີ່ຕົວຕິດຕາມສີແດງໆນີ້ເນາະ ສີແດງໆບ່ອນແຈນີ້ເນາະ. ໂອເຄ ຂອບໃຈສຳລັບການຮັບຊົມ.